ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາເຂົ້າມາປ່າກັນເດີ. ອັນນີ້ຈະເປັນສວນເກົ່າຂອງຊາວບ້ານເຂົາ ມັນຕິດກັບສວນຂອງເຮົາເລີຍເດ້. ຊາຍແດນກໍຄືນີ້ ຕໍໄມ້ ຕົ້ນໄມ້ຕົ້ນນັ້ນແຫຼະ ນີ້ແຫຼະ ໂຕນີ້ເນາະ. ແຕ່ມື້ນີ້ເຮົາມາບ້ານສວນ ແລ້ວກໍມາເລາະມາຫາຢູ່ຫາກິນທຸກຄົນເອີຍ. ນີ້ຮູ້ສຶກວ່າຊາວບ້ານເລີ່ມຈູດໄຮ່ແລ້ວເດີ ທຸກຄົນເຫັນບໍ່? ພຸ້ນ ເລີ່ມແລ້ວ ເລີ່ມແລ້ວ. ຄືຫຼາຍຄົນເນາະ ຄົນໃນເມືອງທີ່ບໍ່ເຄີຍຜ່ານອາຊີບ ຫຼືວ່າວິຖີຊີວິດແບບນີ້ນະ ອາດຈະສົງໄສວ່າເປັນຫຍັງຕ້ອງແບບວ່າຄົນດອຍເຂົາຕ້ອງເຜົາແບບນີ້ນະ. ມັນຄື ຖ້າບໍ່ເຜົາແບບນີ້ມັນບໍ່ງາມນະທຸກຄົນເອີຍ. ຄືເຮົາເຮັດສວນຢູ່ພີ້ແລ້ວປີນີ້ເນາະ ປີກາຍນີ້ເຂົາເຮັດແລ້ວ ແລ້ວກໍປີນີ້ຊິມາເຮັດຕໍ່ມັນກໍບໍ່ງາມເດ້ທຸກຄົນ. ມັນຕ້ອງໄດ້ປະໄວ້ຢ່າງນ້ອຍໆກໍປະມານ 4 ປີນະ ຈຶ່ງກັບມາເຮັດອີກລອບໜຶ່ງເນາະ ເອີ້ນວ່າໄຮ່ໝູນວຽນ. ຄືເຂດຝັ່ງນັ້ນເນາະ ເຂົາກຳລັງຈູດຢູ່. ຄືຂໍ້ດີຂອງມັນເວລາຈູດກໍຄືຫຍ້າເນາະ ຫຍ້າທີ່ແທນທີ່ມັນຊິອອກມາ ມັນກໍຊິຕາຍໝົດຫັ້ນນະ. ແລ້ວກໍໂຕທີ່ຖ່ານ ຫຍັງ ໂຕທີ່ເຂົາເຜົາໄປແລ້ວ ມັນຈະເປັນອັນປຸຍເຄມີຊັ້ນດີເລີຍທຸກຄົນ ຈະເປັນຝຸ່ນຄອກ ຝຸ່ນອັນນັ້ນນະເນາະທຸກຄົນ. ມັນດີ ກໍເລີຍວ່າຕ້ອງໄດ້ເຜົາແບບນີ້ ຄັນບໍ່ເຜົາກໍບໍ່ໄດ້ທຸກຄົນເອີຍ. ນີ້ຄືວິຖີຊີວິດເດີ ຫຼາຍຄົນອາດຈະບໍ່ເຂົ້າໃຈເນາະ ຫຼາຍຄົນວ່າ ມັນຈະເປັນແຫຼ່ງເກີດ PM 2.5 ບໍ່ເນາະ. ທີ່ຈິງຖ້າທຽບກັບພວກອັນທໍ່ໄອເສຍຈາກລົດຍົນແມ່ນຫຍັງນະ ມັນແຮງກວ່າໂຕນີ້ຫຼາຍເທົ່ານີ້. ອັນນີ້ມັນມີປ່າຢູ່ແລ້ວນະທຸກຄົນ ບໍ່ໝາຍຄວາມວ່າມັນຊິກ້ຽງໝົດເລີຍເນາະ. ຄືສົມມຸດວ່າປ່າມັນມີ 100 ເນາະ 100 ເຮັກຕາເນາະ ແທນທີ່ເຂົາ 100 ເຮັກຕານະ ແຕ່ວ່າເຂົາຖາງໄປກໍປະມານ 1 ເຮັກຕາ ປະມານຈັ່ງນີ້ນະ. ມັນມີອັນທຳມະຊາດບົດບັງ ທຳມະຊາດດູດຊຶມເອົາ ສ່ວນຊິມາຮອດບ້ານຄົນມັນກໍບໍ່ງ່າຍປານນັ້ນດອກທຸກຄົນເນາະ. ອັນນີ້ກາຍເປັນວ່າຄົນທີ່ບໍ່ເຄີຍຜ່ານຊີວິດແບບນີ້ໄປຖິ້ມໂທດໃສ່ແຕ່ວ່າຄົນດອຍ ຄົນດອຍເຮັດໄຮ່ເຮັດສວນ ຄົນດອຍເຜົາປ່ານະ. ເຂົາເຜົາປ່າບໍ່ໄດ້ໄປເຜົາຂອງແບບວ່າປ່າສະຫງວນເບາະ ປ່າແບບວ່າຊະຊາຍເລີຍທຸກຄົນ. ມັນເປັນພື້ນທີ່ຂອງເຂົາຢູ່ແລ້ວນະ ມັນເປັນທີ່ດິນຂອງເຂົາ ເຂົາມີໃບຕາດິນນະເນາະ ຊິເຂົ້າໃຈກັນ. ໂອເຄ ມື້ນີ້ມາຫາຢູ່ຫາກິນທຸກຄົນ ຕໍ່ນົກເຂົາ ນົກເຂົາໃຫຍ່ ຕໍ່ນົກຕ່າງໆເນາະ. ນີ້ມັນຊິລົງມາເຄຍຕອນເຊົ້ານີ້ ມັນຊິລົງມາເຄຍບ່ອນນີ້ ບ່ອນຊາວບ້ານເຂົາມາຕີເຂົ້າປີກາຍ ເຫັນບໍ່? ນີ້ມັນຊິລົງມາກິນເດ້ ເພາະມັນມີເສດເຂົ້າເປືອກ. ໂອເຄ ໂອເຄ ຫຼາຍຄົນເຂົາປູກຢາງພາລາໃສ່ ຫຼືວ່າປູກຫຍັງໃສ່ ແຕ່ວ່າຄືນີ້ເຂົາບໍ່ປູກ ເພາະວ່າອີກປະມານ 3-4 ປີຂ້າງໜ້າ ເຂົາກໍຊິກັບມາເຮັດສວນ ມາເຮັດໄຮ່ອີກ. ມີຮ່ອງຮອຍໝູປ່າເຕັມໄປໝົດ. ຜົນລະໄມ້ຊະນິດໜຶ່ງ ສີສັນໂຄດສວຍງາມເລີຍ. ອັນນີ້ຄືເປືອກຫຸ້ມມັນ ເວລາແກະອອກມາ. ບໍ່ແນ່ໃຈວ່າມັນມີໂຕຫຍັງກິນບໍ່. ນີ້ຄືເຄືອຫວາຍເດີທຸກຄົນເດີ ເຄືອຫວາຍ ເອົາໄປສານໂຕະຕ່າງ ເອົາໄປເຮັດແມ່ນຫຍັງ ໂຊຟາແມ່ນຫຍັງໄດ້ເລີຍນີ້. ຍອດຫວາຍ ເຄືອຫວາຍ ໂຄດຍາວ. ທຸກຄົນ ລຽບຮ້ອຍແລ້ວ ລຽບຮ້ອຍໄປໂຕໜຶ່ງແລ້ວ ໃສ່ ຫາຍ ເຫັນລະ. ໂອ້ ທຸກຄົນ ລຽບຮ້ອຍແລ້ວ ລຽບຮ້ອຍແລ້ວ ເຫັນບໍ່? ໂອເຄ ໂອເຄ ໄດ້ໂຕໜຶ່ງແລ້ວທຸກຄົນ ໄດ້ແລ້ວ. ທຸກຄົນ ຕອນນີ້ເຮົາກໍກັບມາບ້ານສວນແລ້ວທຸກຄົນ ເຮົາຊິມາຕົກປາ. ລຽບຮ້ອຍ. ເຫຍື່ອຂອງມັນກໍຄືເຮົາເອົາຕັກກະແຕນເດີທຸກຄົນເດີ. ນີ້ໄດ້ມາສີ່ໂຕທຸກຄົນເອີຍ. ຕົກເບັດ ຝັງແຫນີ້ບໍ່ຄ່ອຍເປັນ ຕົກເບັດນີ້ໄດ້. ສີ່ໂຕ ປ່ອຍໄວ້ເທື່ອໜຶ່ງແລ້ວກໍກິນຕະຫຼອດເລີຍ. ຕອນນີ້ໄດ້ນົກມາ ໄດ້ປາມາ ນີ້ ເວລາມາສວນນີ້ມີແນວກິນຕະຫຼອດ.